ໃນວັນທີ 4 ພະຈິກນີ້, ກ້ອນກຳລັງສວນສະໜາມກະຊວງປ້ອງກັນປະເທດ ປະສານສົມທົບກັບກ້ອນສວນສະໜາມປ້ອງກັນຄວາມສະຫງົບ ໄດ້ຮ່ວມກັນຝຶກຊ້ອມສວນສະໜາມຢູ່ທີ່ວິທະຍາຄານນາຍທະຫານບົກ ກົມມະດຳ ກະຊວງປ້ອງກັນປະເທດ. ໃຫ້ກຽດເຂົ້າຮ່ວມໂດຍພົນໂທ ຄຳກິ່ງ ຜຸຍລາມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແລະ ພົນຈັດຕະວາ ກົງທອງ ສຸຂະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ມີບັນດາຄະນະນຳກະຊວງ, ບັນດາກົມໃຫຍ່, ຫ້ອງວ່າການກະຊວງ, ບັນດາອະນຸກຳມະການ, ຄະນະຄູຝຶກ, ກອງດຸລິຍາງ ແລະ ກ້ອນກຳລັງຂອງສອງກະຊວງເຂົ້າຮ່ວມ. ການສວນສະໜາມໃນຄັ້ງນີ້ແມ່ນຄັ້ງທຳອິດທີ່ສອງກະຊວງໄດ້ຝຶກຊ້ອມຮ່ວມກັນ ເພື່ອຮັບປະກັນຄວາມພ້ອມດ້ານເຕັກນິກ, ດ້ານຮ່າງກາຍ, ຈິດໃຈ ແລະ ຄວາມເປັນເອກະພາບ ໃຫ້ແກ່ການສວນສະໜາມຮັບໃຊ້ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ວັນທີ 2 ທັນວາ ຄົບຮອບ 50 ປີ ທີ່ຈະມາເຖິງໃນມໍ່ໆນີ້ ໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນ, ມີບັນຍາກາດຟົດຟື້ນມ່ວນຊື່ນ, ທັງເປັນການສະແດງໃຫ້ເຫັນເຖິງການເຕີບໃຫຍ່ຂະຫຍາຍຕົວຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຕະຫຼອດໄລຍະ 50 ປີຜ່ານມາ. ກ້ອນກຳລັງສວນສະໜາມຂອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ທີ່ຮ່ວມຝຶກຊ້ອມໃນຄັ້ງນີ້ມີທັງໝົດ 24 ກ້ອນ, ໃນນີ້ກ້ອນກຳລັງປ້ອງກັນປະເທດມີ 18 ກ້ອນ ແລະ ກ້ອນກຳລັງປ້ອງກັນຄວາມສະຫງົບມີຫົກກ້ອນ, ເຊິ່ງຜ່ານການຝຶກຊ້ອມ, ແຕ່ລະກ້ອນແມ່ນມີຄວາມຕັ້ງໃຈ, ມີຄວາມອົດທົນ, ຫ້າວຫັນ, ເອົາຈິງເອົາຈັງ ແລະ ມີຄວາມເປັນເອກະພາບໃນແຕ່ລະຈັງຫວະເປັນຢ່າງດີ ແລະ ຄາດວ່າມື້ສວນສະໜາມຕົວຈິງແມ່ນມີຄວາມພ້ອມ 100 ສ່ວນ 100.